ອັນນີ້ທາງພໍ່ບ້ານພາເລາະເນາະ ມາເກັບພາບບັນຍາກາດເດີ ຍາມຄ່ອຍຄ່ຳລົງແລງເນາະ ຢູ່ທີ່ເຮືອນອາຈານຄຳມ່ວນ ຄຳມ່ວນເມືອງລາວ ເພິ່ນລະໄດ້ມາອັດເພງເນາະ ອັດເພງ ເພິ່ນມີຫ້ອງເກັບສຽງເດີ ໄດ້ຫ້ອງອັດເດີ ເດີ ເອົາ ໄປເບິ່ງນຳກັນເນາະ. ອັນນີ້ລະຄືວ່າຢູ່ບ່ອນເຊົ່າບ່ອນຫ້ອງກັບເກັບສຽງມັນຖ່າຍ ອັນນີ້ນະມັນເປັນຫ້ອງຄວບຄຸມສຽງໂຕຢູ່ໃນຫັ້ນເນາະ ອັນນີ້ນະມັນເປັນຄອມ ເພິ່ນຊິປະກອບວົງດົນຕີເຂົາ. ເສຍດາຍອ້າຍເອົາເມຍກ່ອນ ມາພໍງາມງອນ ຕອນອ້າຍມີຄອບມີຄົວ ແຕ່ກ່ອນແຕ່ກີ້ ໄປລີ້ຢູ່ໃສທູນຫົວ. ອັນນີ້ນະເປັນເຄື່ອງອຸປະກອນເດີ ອັນນີ້ມັນເປັນປິດຕາເນາະ ປິດຕາໄຟ ເພິ່ນໄດ້ຫຼາຍອັນຫຼາຍຢ່າງເນາະ ມືຄີບອດ ຄີບອດເພິ່ນກໍເປັນ ຮ້ອງເພງກໍໄດ້ ໂຄສົກກໍສຽບໃສ່. ໄດ້ແຕ່ຮັກແພງ ຢາກນັ່ງໃກ້ແກ້ມແລງ ຍ້ອນເຮົາມີຄອບມີຄົວ ຫຼົງມັກເດັກນ້ອຍ ຍ້ອນຫົວໃຈຂ້ອຍມີໄພ ຢ່າຄິດຫຍັງຫຼາຍ ຖືວ່າອ້າຍເມົາເຫຼົ້າເມົາເບຍ ເວົ້າຫຍອກເດີຫຼ້າ ຕາມພາສາຂອງຄົນມີເມຍ ສາວໂສດສາວເບຍ ແມ່ນບໍ່ມີເມຍ ໄປລີ້ຢູ່ໃສ ເສຍດາຍ ເສຍດາຍ ເພາະອ້າຍມີຄອບຄົວ ບໍ່ສົມກັບເຈົ້າ ນົງເຍົາດອກນາຄົນດີ ໄດ້ແຕ່ຮັກແຍງ ກໍໄດ້ແກ້ມແດງເຕັມທີ່ ເຮັດອ້າຍພຽງເທົ່ານີ້. ຂໍໂທດອີກແລ້ວ. ເພິ່ນ ຄົວ ແຕ່ກ່ອນແຕ່ກີ້ ໄປລີ້ຢູ່ໃສທູນຫົວ ຕອນອ້າຍມີຄອບມີຄົວ ໄດ້ເລີຍຄລິບໜຶ່ງ ຄືບໍ່ເຫັນ ຮະ ວ່າໄດ້ຄລິບໜຶ່ງແລ້ວ. ໄດ້ແລ້ວ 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 7-8 ນາທີແລ້ວກໍລົງໄດ້ນະ. ເສຍໃຈເພາະອ້າຍ ອັນນີ້ຍັງຄ້າງຢູ່ ຍັງຄ້າງ. ບໍ່ສົມ. ສະບາຍດີ ບ່າວຄຳມ່ວນ ສະບາຍດີ ສະບາຍດີ ສະບາຍດີ. ໂອ້ ບໍ່ເຫັນໜ້າເຫັນຕາໂດນສົ່ງ ແລ້ວກໍປາດ ມາຢ້ຽມມາຢາມຫຼາຍເທື່ອຫຼາຍທີແລ້ວກໍໄດ້ມາກິນເຂົ້າເຊົ້າເຮືອນ ກໍບໍ່ໄດ້ຮູ້ວ່າເຈົ້າມີເຄື່ອງອັດສຽງ ມີອັນນີ້ໄດ້ເນາະ. ໂອ້ ບັດມາເພິ່ນໄຂໃຫ້ເບິ່ງ ເປີດໃຫ້ເບິ່ງລະ ເພິ່ນລະຄົບເບິດເຄື່ອງອຸປະກອນເພິ່ນແນ່ເນາະ. ເຮັດມາແຕ່ດົນແລ້ວຫວາ? ອັນນີ້ກໍແມ່ນວ່າ ຊິເວົ້າແລ້ວກໍຕັ້ງແຕ່ເລີ່ມເຮັດຢູທູບ. ໂອ້ ວ່າເນາະ. ເຈົ້າ ເຈົ້າ ເຈົ້າ. ເລີ່ມຢູທູບກໍແມ່ນເລີ່ມຕັ້ງແຕ່ເປີດວົງດົນຕີ ພີ່ນ້ອງເອີຍ. ເຈົ້າ. ແຕ່ວ່າກໍບໍ່ໄດ້ຖ່າຍເບື້ອງຫຼັງໃຫ້ພີ່ໃຫ້ນ້ອງເບິ່ງ. ວ່າອັນນີ້ຊິເວົ້າແລ້ວເຮົາເຮັດຫຼິ້ນເນາະ. ແມ່ນ. ເຮັດຫຼິ້ນແລ້ວກໍສຶກສາດ້ວຍຕົວເອງ ພີ່ນ້ອງ. ໂອ້ ສຶກສາດ້ວຍຕົວເອງ ແລ້ວກໍເບິ່ງໃນຢູທູບເປັນຫຼັກ. ໂອ້ ວິທີອັດເພງ ວິທີອັນຂຽນເພງ ວິທີອັດເພງ ອອກເພງແບບນີ້ນີ້. ເຈົ້າ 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 ເຈົ້າ. ຫຼັກໆເລີຍກໍແມ່ນ 100% ເລີຍແມ່ນເບິ່ງໃນຢູທູບ. ກໍຖືວ່າບໍ່ໄດ້ໄປຮ່ຳໄປຮຽນ ບໍ່ຮຽນດ້ວຍຕົນເອງອັນນັ້ນບໍ? ສຶກສາດ້ວຍຕົນເອງ. ໂອ້ ຢ້ານວ່າມີຄູອາຈານສອນໃຫ້ ບໍ່ແມ່ນເນາະ. ຫຼັກໆເລີຍກໍແມ່ນວ່າຢູທູບເນາະ ເພາະວ່າໃນປັດຈຸບັນນີ້ມັນ ຊິວ່າແລ້ວມັນພັດທະນາເນາະ. ແມ່ນ. ອັນໃດທີ່ວ່າເຮົາບໍ່ຮູ້ຈັກ ອັນໃດທີ່ວ່າເຮົາບໍ່ເຂົ້າໃຈ ເຮົາກໍເຂົ້າເບິ່ງໃນຢູທູບ ກໍແມ່ນ ເຈົ້າ ຮູ້. ເຈົ້າ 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 ເຈົ້າ. ເປັນພາກສ່ວນທີ່ວ່າເຮັດໃຫ້ເປັນ. ອັນນີ້ອັນນັ້ນເດ້ ເຄື່ອງອຸປະກອນຕ່າງໆ ເຄື່ອງປະກອບເຂົ້າມານີ້ແຫຼະ ຊື້ບາດດຽວບໍ່ ຫຼືເຮົາຊື້ເທື່ອລະ ອັນນີ້ແບບນີ້ໄດ໋. ຖ້າແມ່ນວ່າເຮົາຊິຊື້ບາດດຽວກໍບໍ່ໄດ້. ໂອ້ ມັນຕ້ອງໄດ້ໃຊ້ທຶນຫຼາຍເນາະ. ເພາະວ່າມັນທຶນຫຼາຍ. ຍົກຕົວຢ່າງວ່າ ເດືອນນີ້ເນາະ ຫຼືວ່າ 3 ເດືອນ 3 ເດືອນໄດ້ຢ່າງໜຶ່ງເກັບເງິນ ພີ່ນ້ອງ. ໂອ້ ຄືເດືອນນີ້ເຮົາໄດ້ລຳໂພງ. ໂອ້ ເຮົາພໍລຳໂພງ ເຮົາກໍຊື້ລຳໂພງກ່ອນ. ເຈົ້າ ເຈົ້າ ເຈົ້າ. ຄືຄອມຄືກັນ ຄອມກະເດືອນນີ້ເຮົາພໍໜ່ວຍມັນ ເຮົາກໍຊື້ໜ່ວຍມັນ. ໂອ້ ເດືອນໜ້າເຮົາພໍຈໍມັນ ເຮົາກໍຊື້ຈໍມັນ. ໂອ້ ຄັນວ່າຊື້ບາດດຽວນີ້ບໍ່ພໍ. ບໍ່ ເພາະວ່າ ແມ່ນລະ ແມ່ນລະ ພື້ນຖານຄອບຄົວເຮົາມັນບໍ່ມີ ສະຫຼຸບງ່າຍໆ. ອັນພາຍຫຼັງເຮົາເຮັດໄປແລ້ວລະ ບາງຄົນກໍຮູ້ເຫັນ ແລ້ວກໍມີຢູ່ບໍ່ ຄົນມາອັດເພງອັດຫຍັງນຳໃຊ້ບໍລິການນະ? ມີຢູ່ເດ້. ໂອ້ ພໍໄດ້ອັດຊ່ວງທີ່ວ່າບໍ່ໄດ້ປະນະ. ນີ້ຫຼັງຈາກປະອັນລຸຍປ່າລຸຍດົງ ປະອັນ 19 ເນາະ ວ່າຊັ້ນ 19 ໄປລຸຍປ່າລຸຍຫຍັງ ກໍລູກຄ້າກໍບໍ່ຢາກມີໄດ້ບາດນີ້. ແມ່ນແລ້ວ ມັນຫາຍໄປເນາະ. ເລີຍໄດ້ມາກັບຄືນມາຄືເກົ່າ. ເພາະວ່າຄືທຸກຄົນຮູ້ຈັກເນາະ ຄືພີ່ນ້ອງຮູ້ຈັກ ລາຍໄດ້ຂອງຢູທູບຊຸມື້ນີ້ມັນໜ້ອຍ. ແມ່ນ ແມ່ນລະ ແມ່ນລະ. ຖ້າເຮົາຊິໄປແຕ່ທາງດຽວກໍແມ່ນວ່າຄອບຄົວເຮົາບໍ່ມີຢູ່ມີກິນ. ແມ່ນ ແມ່ນລະ ກໍຕ້ອງໄດ້ຫາຫຼາຍທາງ. ແມ່ນ ແມ່ນ ແມ່ນລະ. ຊີວິດຈິງເລີຍນະ. ການໄດ້ມາຖ່າຍທຳ ມາຮູ້ມາເຫັນ ມາພົບມາພໍ້ ບໍ່ໄດ້ຕັ້ງໃຈມາເດ້ ມາຫຼິ້ນນຳເພິ່ນຊື່ໆ ບໍ່ຈັກວ່າເພິ່ນເຮັດໄດ້ເຮັດເປັນ. ມາເບິ່ງແລ້ວເພິ່ນລະ ໂອ້ ເປັນໝົດໃນເບິ່ງນັ້ນນະ ປິດຕອກປິດຕາ ອົກແກ່ນ ໄປສັງເພິ່ນກໍມີຄົບ. ອັນນີ້ລະ ຢາກຂໍຝາກນຳພີ່ນ້ອງເພື່ອນມິດເນາະ ພາຍໃນ ຫຼື ຕ່າງປະເທດ ຖ້າຮູ້ເຫັນຊ່ອງຂອງພໍ່ບ້ານພະເລາະ ຄິດວ່າ ໂອ້ ສຽງຕົວເອງດີເນາະ ຫຼືວ່າສຽງມ່ວນ ຢາກມາອັດເພງ ຢາກມາຊ້ອມ ກໍມາໄດ້ເດີ ຢູ່ທີ່ນີ້ລະ ທາງເພິ່ນກໍຢູ່ບໍ່ໄກບໍ່ໄກດອກ ຢູ່ໃກ້ໆຕົວເມືອງນັ້ນລະ ເພາະວ່າຢູ່ບ້ານ ຄັນແມ່ນບ້ານລະເປັນບ້ານສີວິໄລ ແຖວປ່າສັກນັ້ນນະ ປ່າສັກ ອັນຮ້ານຕະຫຼາດຂະໜົມປ້ານນີ້ລະ ແລ້ວກໍມີທາງຕັດໃໝ່ເຂົ້າມາໜ້ອຍໜຶ່ງ ເຮືອນເພິ່ນກໍຕິດຢູ່ກັບທາງດຳນີ້ນະເດີ ລົດລາງແລ່ນໄປຢູ່ມານັ້ນ ຖາມຫາໂລດ ແຕ່ວ່າຄັນບໍ່ເຂົ້າໃຈກະ ຄັນບໍ່ເຂົ້າໃຈກະຖາມ ໂທຖາມ ອັນນ່າ ພໍ່ບ້ານພະເລາະກໍໄດ້ ເບີພໍ່ບ້ານພະເລາະກໍຕິດຢູ່ນຳຊ່ອງນັ້ນລະເດີ. ຝາກພີ່ນ້ອງອີກ ອັນນັ້ນເນາະ ຝາກ FC ທາງພໍ່ບ້ານພະເລາະ ເຂົ້າໄປຕິດຕາມໃຫ້ແດ່ ທາງຊ່ອງລູກຊາວນາມິວສິກເນາະ. ນັ້ນກໍຄືເປັນຊ່ອງທີ່ວ່າບ່າວຄຳມ່ວນເປີດໃໝ່ພີ່ນ້ອງ. ໂດຍ. ເພາະວ່າຊ່ອງນັ້ນຊິໄດ້ລົງແຕ່ເພງ ຖ້າຊ່ອງບ່າວຄຳມ່ວນເມືອງລາວ ຊິແມ່ນສາຍວິຖີຊີວິດ ສາຍລຸຍປ່າລຸຍດົງ. ແມ່ນ ແມ່ນ ແມ່ນລະ. ຝາກພີ່ຝາກນ້ອງເດີ. ຄືຈັ່ງຊີ້ລະເນາະ ທ່ານຜູ້ຊົມເນາະ ໄດ້ມາພົບມາພໍ້ ມາຮູ້ມາເຫັນ ກໍໄດ້ສອບຖາມເພິ່ນ ສຳພາດເພິ່ນເນາະ ກໍແລ້ວກໍຖ່າຍແລ້ວກໍຂໍຝາກຂໍຝັງໄປນຳ FC ເນາະ ຂອງພໍ່ບ້ານພະເລາະ ພາຍໃນ ຫຼື ຕ່າງປະເທດເນາະ ກົດໄລກົດແຊ ຖ້າຜູ້ໃດຢາກມາອັດສຽງອັດແຜ່ນກໍມາໄດ້ເດີ ເຄື່ອງເພິ່ນຄົບ ຄົບ ມີຫ້ອງອັດສຽງ ນີ້ເດີ ເດີ ມີ ອັນນີ້ລະ ຫ້ອງອັດສຽງຂອງເພິ່ນນະ ນັ້ນລະ ມີຄົບ ເພິ່ນລະ ເລື່ອງລາຄົມລາຄາກໍບໍ່ມີບັນຫາດອກເນາະ ລົມກັນເອງ ເຮົາພັດທະນາໄປ. ດຽວນີ້ລະຊ່ອງເພິ່ນລະ ເພິ່ນຕັ້ງຊ່ອງໂດຍສະເພາະເດີ ເປັນຊ່ອງເພງ ຊ່ອງເພິ່ນໂຕນີ້ນະ ອັນຊ່ອງບ່າວຄຳມ່ວນເມືອງລາວລະ ມັນເປັນຊ່ອງໄປເລາະປ່າເລາະດົງເນາະ ໄປຖ່າຍທຳທາງອື່ນ. ອັນນີ້ລະຊ່ອງເພງໂດຍສະເພາະ. ເສຍດາຍ ເສຍດາຍ ອ້າຍ ເອົາເມຍກ່ອນ ໄປ ມາພໍງາມງອນ.